ສາທຸ. ໂດຍ ສາທຸ ສາທຸເນາະ. ອາຍຸຍາວຄາວຍືນ. ໂດຍ ຄືກັນເນາະ ເນາະ. ກະອັນນີ້ນີ້ແຫຼະ ກະບໍ່ມີຫຍັງຫຼາຍເດີ ເຮົາກະເດີ ມີແຕ່ໄຜຜູກແຂນນີ້ແຫຼະ ທີ່ຈະມອບໃຫ້ໃນຄັ້ງນີ້ເດີ. ມາ ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າເດີຕູ້ເດີ. ມື້ນີ້ກະມື້ສັນວັນດີ ຂຶ້ນເຮືອນໃໝ່ ໄຕ່ເຮືອນງາມ ແລະ ເຮືອນຫຼັງນີ້ກະຂໍໃຫ້ຢູ່ເຢັນ ຢູ່ເຢັນເປັນສຸກແຫຼະບາດນີ້ເດີ. ຂໍໃຫ້ສຸຂະພາບແຂງແຮງເດີ ເຈົ້າກະໄດ້ ໃຫ້ຫາຍຈາກໂລກໄພໄຂ້ເຈັບຫັ້ນແຫຼະ ທີ່ເປັນຢູ່ນະຕອນນີ້ ກະໃຫ້ດີວັນດີຄືນ ໃຫ້ເປັນປົກກະຕິຫັ້ນແຫຼະ ວ່າຊັ້ນຊະເນາະ. ກະ ຢ່າຊິຫາຍຊິຫາວ ຍັງໄດ້ໃນເຮືອນງາມ. ແມ່ນ ກະໃຫ້ຮັກສາເບິ່ງແຍງເອົາເດີ ບາດນີ້ເດີ. ໃຫ້ຢູ່ດີມີແຮງ. ສາທຸ ສາທຸ. ອາຍຸຍາວຄາວຍືນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ສາທຸ. ສາທຸ ສາທຸ. ເຫຼືອໄດ້ຂາໜຶ່ງ ເອົ້າ ໃສ ໄປຕອນໃດລະ? ພາກັນກິນ ແຕ່ກໍຍັງບໍ່ຫາຍ. ວາງເຫຼືອຂາໜຶ່ງ ຄືດຶງບໍ່ໄດ້ເບິດຊິດອກ ປະຕູໄປຕອນໃດ? ໂອ້ຍ ເບິ່ງໜຶ່ງນີ້ເດ້ ເອົາຕອນເຈົ້າເວົ້າຫັ້ນແຫຼະ ຂ້ອຍກະຊ່າງເວົ້າແຫຼະເນາະ. ຄືວ່າສຽງເພງຊື່ໆ. ເພງຫຍັງນະ? ເພງໂທມາ. ເພງໃຜໂທມາ? ສຽງເພງຄົນໂທມາ. ເອົາແລ້ວ ພໍແລ້ວນີ້ເນາະ. ເອົາເນາະ ໂດຍ ແລ້ວລຽບຮ້ອຍເນາະເຮີ້ຍ. ໄດ້ມາຮ່ວມຍິນດີນຳແມ່ຕູ້ຢູ່ບໍ່ມື້ເຊົ້ານີ້? ມາຢູ່. ໂດຍ ໄດ້ຈັບເກົ້າຜົມຢູ່ບໍ່? ບໍ່ໄດ້ເກົາ. ບໍ່ໄດ້ເກົາຊ້ຳ. ຕາຍ ບອກໃຫ້ເກົາໃຫ້ລາວນີ້. ໂອ້ຍ ລາວບາດແຜໃສ່ແອວຜູ້ໃດ. ບໍ່? ໂດຍ. ຄັກແນ່ເດ້ຊັ້ນເນາະພີ່ນ້ອງ. ລາວກໍມັດເອົາຜົມ. ມັດເອົາ. ໂດຍ. ເອົາ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ ທາງບ່າວຕູນກໍໄດ້ ເນື່ອງຈາກວ່າຂຶ້ນມາບໍ່ທັນ ພາທາງນ້ອງຕີໜຶ່ງເພິ່ນເລາະງານມື້ຄືນນີ້ກໍໄດ້ຂຶ້ນມາ ເນື່ອງຈາກວ່າຖະໜົນຫົນທາງມັນກໍໄກແດ່ ກໍໄດ້ຂຶ້ນມາບໍ່ທັນຊ້ຳ ໃນຊ່ວງທຳພິທີ ແຂກຄົນເພິ່ນຜູ້ມາຮ່ວມງານຮ່ວມການຍາມເຊົ້າໆ ວ່າຊັ້ນຊະ. ຄົນຫຼາຍເຕີບຢູ່ບໍ່? ຫຼາຍຢູ່. ໄຄຢູ່ດອກຊັ້ນເນາະ. ມ່ວນເຕີບຢູ່. ມ່ວນເຕີບຢູ່ບໍ່? ມ່ວນເຄິ່ງໃຈ. ມ່ວນເຄິ່ງໃຈ. ຍັງມີເຄິ່ງໃຈຢູ່. ແມ່ນ. ໂອ້ຍ ອ້າວ ແບບບໍ່ໄດ້ເຕັມທີ່ເດ້ ມ່ວນເຄິ່ງຊື່ໆ. ມ່ວນເຄິ່ງໜຶ່ງ. ແມ່ນ. ອີກເຄິ່ງໜຶ່ງນະຍັງບໍ່ມ່ວນ. ແມ່ນ. ຕາຍ ມີເຄິ່ງມີຫຍັງຄັກແນ່ບາດນີ້ເນາະ. ໂອ້ຍ ໃສຊັ້ນແມ່ຕູ້ເຮົາຢູ່ທາງໃດແຫຼະ? ໄປເບິ່ງດູຫາ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ລາວນັ່ງລອຍຄ່ອຍອາຍ. ເວົ້າໄປແລ້ວບາດນີ້. ເປັນໃດຄືເສົ້າແທ້ ນັ່ງຫງອຍຄ່ອຍອາຍ. ແມ່ນ. ອັນຊິຖາມຫາອ້າຍພຸ້ນເດີ. ນີ້ນຸ່ງສິ້ນໃໝ່ແລ້ວບາດນີ້ເນາະ. ເອົາລະ ໄດ້ເຮືອນໃໝ່ ໄດ້ເຮືອນງາມ ມື້ສັນວັນດີ ມາຮອດຈອດເຖິງແລ້ວພີ່ນ້ອງ. ຮຽບຮ້ອຍບໍ່ຕູ້? ຮຽບຮ້ອຍແລ້ວບໍ່? ນີ້ເນາະ ໄຄຢູ່ຊັ້ນ ຄຳເວົ້າແນວນັ້ນ. ຄົນມາຫຼາຍບໍ່ມື້ເຊົ້ານີ້? ມາຫຼາຍ 20 ຄົນ. 20 ກວ່າຄົນພຸ້ນ. ວ່າມັນບໍ່ເຕັມບໍ່ເຮືອນນ້ອຍເຈົ້ານີ້? ເຕັມ ເຕັມ ພໍດີເຕັມເລີຍ. ເຕັມ. ໂອ້ ຄັກແລ້ວຊັ້ນເນາະ. ດີແລ້ວ ດີແລ້ວ. ແນວຢາກແນວກິນເດ້? ເຕັມອັນນີ້ແຫຼະ. ໄປນັ່ງນຳລູກນຳຫຼານພຸ້ນ. ກິນແລ້ວລະກະຈະລົງ. ກິນແລ້ວລະກະເຈົ້າລົງ. ຍັງຄ້າງເຂົ້າອາຫານເທົ່ານີ້ ຈົ່ງໃຫ້ເຈົ້ານີ້. ໃສ ຍັງເຫຼືອຫຍັງ? ຈົ່ງໄວ້ໃຫ້ເຮົາ. ຂ້າງນີ້ ອັນນີ້ຫາໄກ່ຕົວໜຶ່ງ. ຍັງເຫຼືອໄກ່ຕົວໜຶ່ງ ກັບ ໄດ້ຈົ່ງໄວ້ຄັນຫານີ້. ຈົ່ງໄວ້. ແບບໃດເຮີ້ຍ? ແບ່ງໄວ້. ຈົ່ງໃຫ້ຫຍັງຄັນຫາ? ຮະ? ຈົ່ງໃຫ້ຫຍັງຄັນຫາ? ຈົ່ງໄວ້ໃຫ້ພະເຈົ້າ. ຈົ່ງໄວ້ໃຫ້ເຮົານີ້. ຄັນຫ້ານະ. ໂອ້ຍ ຄືຈັ່ງວ່າຈົ່ງຂັນຫ້າໄວ້ໃຫ້ເຮົາບາດນີ້. ໂອ້ຍ ເນາະ ຄືຊ່າງວ່າແທ້. ຮຽບຮ້ອຍບາດນີ້ເນາະ. ນີ້ແຫຼະພີ່ນ້ອງເອີຍ ວັນທີ່ລໍຄອຍເນາະ ມື້ນີ້ກໍມາຮອດຈອດເຖິງແລ້ວ. ໄດ້ຂຶ້ນເຮືອນໃໝ່ ໄດ້ເຮືອນງາມແລ້ວບາດນີ້. ໃຫ້ໄດ້ຢູ່ເຢັນເປັນສຸກແລ້ວບາດນີ້ເດີ. ດີໃຈຢູ່ບໍ່? ດີໃຈ. ແນ່ ລູກເຕົ້າມາຈັກຄົນມາຮ່ວມ? ມາໝົດສອງ ມາເບິດສອງຄົນ. ຄົນຢູ່ໃນບ້ານນີ້ບໍ່? ແມ່ນຫຍັງເດ້ຕູ້ເອີຍບາດນີ້? ຮະ ເອົາຫຍັງມານີ້ບາດນີ້? ກ້ວຍ. ເອົາກ້ວຍ. ເອົາກ້ວຍເປົ່າໄມ້ຫົວໃຈ. ແມ່ນຫຍັງ? ເອົາເນາະພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີພີ່ນ້ອງເດີ. ພົບເຈີກັນເນາະ ໃນຄລິບນີ້ກໍອາດຊິສວຍແດ່ໜ້ອຍໜຶ່ງ ທາງບໍ່ຕູນກໍໄດ້ ຂໍໂທດຂໍອະໄພນຳຫຼາຍໆ. ພໍດີມື້ວານນີ້ພາລູກຊາຍໄປທ່ຽວງານ ກໍເລີຍບໍ່ໄດ້ນອນຊ້ຳ ມື້ຄືນນີ້ຢູ່ພະລານນະ ກໍເລີຍຂຶ້ນມາຊ່ວງເຊົ້າເອົາ ຫາກໍຂຶ້ນມາຮອດນີ້ເຮົາກໍໄດ້. ພໍຢູ່ລະຫວາ ແນວຢາກແນວກິນກໍໄດ້. ພໍຢູ່ເນາະ. ຢ້ານວ່າແຂກຄົນຜູ້ເພິ່ນມາຮ່ວມງານຮ່ວມການຫັ້ນແຫຼະ ຢ້ານວ່າກັບເຂົ້າກັບນ້ຳບໍ່ພໍ. ເຂົ້າກໍກິນບໍ່ໝົດ. ເຫຼືອບໍ່? ສາທຸ ຄັນມັນເຫຼືອ. ເຮົາຢ້ານມັນບໍ່ພໍຫັ້ນແຫຼະ ເລື່ອງຂອງເລື່ອງຫັ້ນນະ. ແລ້ວ ເຂົ້າຫັ້ນເຫຼືອແລ້ວ. ຊຸດກ່ອນນີ້ກໍເຫຼືອ ນີ້ກໍຊຸດນີ້ກໍເຫຼືອ. ແນ່ ໃຄຢູ່ຊັ້ນ ສາມ ສາມເທື່ອມັນເຫຼືອ. ບໍ່ ສອງເທື່ອໜຶ່ງນະ. ສອງເທື່ອ. ສອງເທື່ອໜຶ່ງນະ ມັນເຫຼືອນະ. ບໍ່ໄດ້ມີຮອບສາມນະ. ໄດ້ເກົ້າຜົມຢູ່ບໍ່ມື້ເຊົ້ານີ້? ບໍ່. ມັດໄວ້ຊື່ໆ. ມັດໄວ້ຊື່ໆ. ປາດໂທ້ ແມ່ຕູ້ພຸ້ນ. ເປັນຫຍັງເດ້ບາດນີ້? ສຳພາດເຈົ້າ. ຮະ? ສຳພາດເຈົ້າ. ມາສຳພາດເຮົາ. ບາດນີ້ແມ່ຕູ້ຊິສຳພາດ ຊິສຳພາດເຮົາບໍ່? ສຳພາດເຮົາກໍສຳພາດ ເຈົ້າຊິສຳພາດເຮົາຫຍັງ? ມາຜູກແຂນເອງ ມາ. ໂອ້ຍເນາະ ມາຈາກຜູກແຂນນຳກັນ. ເປັນໃໝ່ຕະຫຼອດນຳກັນ. ສາທຸເນາະ. ເນາະ ໂອ້ຍ ໄກ່ຄືວ່າໂຕໃຫຍ່ແທ້ເຮີ້ຍບາດນີ້. ອ້າຍກໍຈຳໄດ້ກິນໄກ່ໃຕ້ນ້ຳນີ້ເດ້. ມັນບໍ່ແມ່ນໃຕ້ນ້ຳແລ້ວໂຕນີ້ນະ. ເປັນຈັ່ງໃດ? ໄກ່ຕົ້ມນີ້ນະ. ແມ່ນໄກ່ໃຕ້ນ້ຳອັນນີ້ນະ. ພຸ້ນນະ ໂອ້ຍເນາະ. ເອົາ ພີ່ນ້ອງເອີຍເນາະ ກໍນີ້ແຫຼະ. ອ້າວ ກໍເຢາະຄັນນະ. ອັນ ຄຳເອີຍ ອັນໃດ ອ້າຍຫາແດ່ລະ. ພຽງຕາສະຫວ່າງພຽງ ຫົວສະຫວ່າງພຽງ ໃຈສະຫວ່າງພຽງ ວ່າອັນຕິ ສາທຸ ອາຍຸຍາວ ຂາຍາວ ຢູ່ດີມີແຮງ ຄັນໄດ້ໄປ ຄັນໃຫຍ່ ສາທຸ ອາຍຸດີມີແຮງເດີ ສາເດີ ສາທຸ. ໂດຍ ສາທຸ ສາທຸເນາະ. ອາຍຸຍາວຂາຍຍືນ. ໂດຍ ຄືກັນເນາະ. ອັນນີ້ຂຶ້ນເຮືອນນີ້ກໍຕ້ອງເຮັດຊີ້ທຸກຄັ້ງບໍ່ຕຸ? ຖາມກ່ອນໃນບາດນີ້ພີ່ນ້ອງເອີຍ ເຫັນນັ້ນນະ ຂັນຫ້າບໍ່? ເພິ່ນເອີ້ນຂັນຫ້າບໍ່? ໂດຍ ເນາະ. ເອົາ ຈັ່ງໃດ ຂັນຫ້າເປີດຄັກແນ່ ຂັນຫ້າເປີດຄັກແນ່ ປຽກກັນ. ຊິປຽກນະ ຂັນຫ້າຜູກ ແລ້ວຂັນຫ້າອັນນັ້ນຂຶ້ນບ້ານນະ. ໂອ້ ຂຶ້ນເຮືອນຫັ້ນນະ ຂັນຫ້າເຮົາຂຶ້ນເຮືອນ ສະມາເຈົ້າ ເຈົ້າມາຮອດແລ້ວກໍສະມາເຈົ້າ. ຂໍຕັກແຂນ ເຮືອນໃໝ່ໃຈເຮືອນງາມ ຂຶ້ນເຮືອນໃໝ່ໃຈເຮືອນງາມ. ສາທຸ ບຸນນ້ອຍບໍ່ຕ້ອງແຕ່ງໃຫ້ອາກາດເອົາໄວ້ເພື່ອເຈົ້າ. ແນວນັ້ນນະ. ເອົາ ສາທຸ ສາທຸເນາະ. ເອົາ ຊັ້ນບາດນີ້ມີໃຫ້ເຮົາເຮັດແນວໃດ? ວາງກ່ອນບໍ່? ວາງໄວ້ແມ່. ອາລົມດີຕະຫຼອດເດ້ພີ່ນ້ອງເອີຍ. ໄດ້ພໍໄດ້ຍິ້ມນຳແມ່ຕູ້ນີ້ແຫຼະ. ພໍໄດ້ຫົວ ພໍໄດ້ຫຍັງນຳລາວແດ່ເນາະ. ດີແລ້ວ. ຄົນມາຫຼາຍຢູ່ບໍ່ຕູ້ມື້ເຊົ້ານີ້? ໂດຍ. ຫຼາຍຢູ່ເນາະ. ຫຼາຍ. ເອົາ ເຕັມບໍ່ເຮືອນລາວນີ້? ເຫຼືອ. ປາ ເກີນຄາດຢູ່ເດ້ຊະເນາະ. ປະຊ່ອງຊາມຫຼັງເຮືອນຊື່ໆນະ. ບໍ່? ແມ່ນ. ຄົນນີ້ແຫຼະບໍ່ໄດ້ບອກ ຄົນນອນໄຮ່ນອນນາ. ໂອ້ ຜູ້ເພິ່ນຢູ່ໄຮ່ຢູ່ນາພຸ້ນບໍ່? ບອກໝົດ. ຜູ້ຍິງຜູ້ຊາຍມາໝົດ. ຈົນເຕັມເຮືອນ. ໂອ້ຍ ສາທຸແລ້ວຊະເນາະ ສາທຸ. ເພິ່ນກໍມາຮ່ວມຍິນດີນຳພີ່ນ້ອງເອີຍ ກໍ ໂດຍ ຂຶ້ນບ້ານໃໝ່ໄຕ່ເຮືອນງາມ ເຮືອນແມ່ຕູ້ນີ້ແຫຼະເນາະ. ໂດຍ. ແຕ່ວ່າທາງບໍ່ຕູນກໍຂຶ້ນມາບໍ່ທັນ ຊ່ວງເຊົ້າໆ ວ່າຊັ້ນຊະເນາະ. ເອົາ ມາຊັ້ນ ມີແຕ່ວ່າມາຮອດຈອດເຖິງແລ້ວ ເຮົາກະບໍ່ແມ່ນວ່າລົງວັດລົງວາເດ້ພີ່ນ້ອງເອີຍ ໃສ່ໃນນີ້ກໍໄດ້ ບໍ່ຕູນກໍໄດ້. ໂອ້ຍ ແຕ່ມັນນະ ເອັດ ໂອເຄ ມີຫຍັງນະ? ມາ ບໍ່ຕູນກໍຊິໄດ້ ກໍບໍ່ມີຫຍັງຫຼາຍແລ້ວ ທາງບໍ່ຕູນກໍມີແຕ່ຊິຜູກຄໍຕໍ່ແຂນນຳແມ່ຕູ້ເພິ່ນນີ້ແຫຼະເນາະ. ດີໃຈນຳເດີຕູ້ເດີ. ນີ້ແຫຼະພີ່ນ້ອງເພິ່ນ FC ເພິ່ນກະຖ້າເນາະ ຫຼືວ່າລໍມື້ນີ້ວ່າຊັ້ນຊະ ມາຮອດຈອດເຖິງແຫຼະ ກະໄດ້ເຮືອນໃໝ່ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ມາຕູ້ມາ ບາດນີ້ດຽວເຮົາຜູກຄໍຕໍ່ແຂນເອົາເດີເນາະ. ກະນີ້ແຫຼະພີ່ນ້ອງ ກະທາງບໍ່ຕູນຊິຜູກຄໍຕໍ່ແຂນເອົາທາງແມ່ຕູ້ເພິ່ນເນາະ. ກະນີ້ແຫຼະ ກະບໍ່ມີຫຍັງຫຼາຍເດີ ເຮົາກະເດີ ມີແຕ່ຜາຍຜູກແຂນນີ້ແຫຼະ ທີ່ຈະມອບໃຫ້ໃນຄັ້ງນີ້ເດີ. ມາ ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າເດີຕູ້ເດີ. ມື້ນີ້ກະມື້ສັນວັນດີ ຂຶ້ນເຮືອນໃໝ່ໄຕ່ເຮືອນງາມ ແລະ ເຮືອນຫຼັງນີ້ກະຂໍໃຫ້ຢູ່ເຢັນເປັນສຸກແຫຼະບາດນີ້ເດີ. ຂໍໃຫ້ສຸຂະພາບແຂງແຮງເດີ ເຈົ້າກໍໄດ້ ໃຫ້ຫາຍຈາກໂລກໄພໄຂ້ເຈັບຫັ້ນແຫຼະ ທີ່ເປັນຢູ່ນະຕອນນີ້ ກໍໃຫ້ດີວັນດີຄືນ ໃຫ້ເປັນປົກກະຕິຫັ້ນແຫຼະ ວ່າຊັ້ນຊະເນາະ. ກະ ຢ່າຊິຫາຍຊິຫາຍ ຍັງໄດ້ໃນເຮືອນງາມ ແມ່ນ ກະໃຫ້ຮັກສາເບິ່ງແຍງເອົາເດີ ບາດນີ້ເດີ ໄດ້ຕັ້ງໃຈທ່ຽງໂລດ. ເຮືອນຜູ້ໃຫຍ່ເພິ່ນເຮັດໃຫ້ເດີ. ໃຫ້ຮັກສາເບິ່ງແຍງເອົາບາດນີ້ ພະຍາດໃນຕົນໃນໂຕກະໃຫ້ເຊົາໄວໆຫັ້ນແຫຼະ ບໍ່ໃຫ້ໄຫ້ມວຍຮ້ອງແຫຼະ ໃຫ້ ໃຫ້ວ່າງ ແມ່ນ ໃຫ້ວິດໃຫ້ວ່າງເດີບາດນີ້ເດີ. ຂໍໃຫ້ນອນຢູ່ເຢັນເປັນສຸກ ເຮືອນຫຼັງນີ້ກໍໄດ້ ມີແຕ່ເງິນແຕ່ທອງໄຫຼເຂົ້າເດີ. ໃຫ້ອາຍຸໝັ້ນຂວັນຍືນ ສາທຸເດີ ສາທຸ. ໂອ້ຍ ພີ່ນ້ອງເອີຍເນາະ. ໄປລົງດ້ວຍກັນອີກ. ເອົາ ເບິ່ງທາງບໍ່ຕູນກະຊິຜູກແຂນໃຫ້ທາງແມ່ຕູ້ລາວກ່ອນ ຜູ້ເພິ່ນເບິ່ງເພິ່ນແຍງຢູ່ນີ້ແລ້ວ ທາງລາວບ່າວ ທາງແມ່ຕູ້ ອັນນີ້ກະເປັນອັນນັ້ນເນາະ ຜູ້ເພິ່ນພໍໄດ້ເບິ່ງໄດ້ແຍງນີ້ແຫຼະ ວ່າຊັ້ນຊະ ຍາມແມ່ຕູ້ເຈັບເປັນອຸ່ນ ຫຼືວ່ານູ້ນນີ້ນັ້ນ ກະແມ່ນທາງແມ່ຕູ້ນີ້ແຫຼະເນາະ. ມາຕູ້ມາ ເຮົາຜູກແຂນໃຫ້ແດ່ຈັກໜ້ອຍມາ. ເພິ່ນນັ້ນພາກັນແຍກຍ້າຍຈັກໂມງຕູ້ ມື້ເຊົ້ານີ້? ປະມານ 8 9 ໂມງບໍ່? ປະມານ 10 ໂມງເນາະ ປະມານ 10 ໂມງ. ມາຕູ້ມາເດີ ທາງເຮົາກໍບໍ່ມີຫຍັງແລ້ວ ກໍມີແຕ່ຜາຍຜູກແຂນນີ້ແຫຼະເດີ ກໍມີແຕ່ຊິຜູກໃຫ້ທາງແມ່ຕູ້ເດີ. ເອົາ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າເດີຕູ້ເດີ. ຂໍໃຫ້ຢູ່ດີມີແຮງແລ້ວ ບາດນີ້ກໍໄດ້ເນາະ ກໍມີແຕ່ວ່າໃຫ້ ສຸຂະພາບຮ່າງກາຍແຂງແຮງ ໃຫ້ເບິ່ງໃຫ້ແຍງ ໃຫ້ຮັກແພງກັນນີ້ແຫຼະເດີຕູ້ເດີ. ໂດຍ. ໃຫ້ອາຍຸໝັ້ນຂວັນຍືນ ທັງລູກທັງຫຼານກໍບໍ່ມີຄຳຊິອວຍພອນຫັ້ນແຫຼະເນາະ. ສາທຸເດີ. ເປັນແນວໃດຕູ້? ນຸ່ງສິ້ນໃໝ່. ໃຫ້ດີກວ່າເຂົາເດີ ໃຫ້ອາຍຸໝັ້ນຂວັນຍືນມາເຢີກັນເລີຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງ. ສາທຸ ສາທຸເນາະ. ບໍ່ເປັນຫຍັງ ຝ່າຍຜູກແຂນກໍພໍ ເຮົານັ້ນບໍ່ເປັນຫຍັງດອກ ບໍ່ເປັນຫຍັງ ບໍ່ຍາກ ບໍ່ຍາກ ເອງບໍ່ມີເງິນໃດວ່າຊັ້ນ. ເອົາແລ້ວ. ຕັ້ງມາກໍຢາກໃຫ້ຈ້າງ ຜູ້ສ້າງຜູ້ແປງ ສ້າງບ້ານສ້າງເມືອງ ເຮືອນໃຫ້ ເຮືອນຫຼັກປາກໃຫຍ່ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸຍາວຂາວຍືນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ. ສາທຸ ສາທຸ ສາທຸຄືກັນເດີ ເຮົາກໍຄືກັນເນາະ ໃຫ້ຢູ່ດີມີແຮງ. ແນວໃດລະ? ຮະ? ຜູກແຂນໃຫ້ອ້າຍ. ເອົາ ມາ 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 ຊັ້ນມາ. ຂວັນເອີຍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີນະ. ໄປເລາະບ້ານເລາະເມືອງ ໄປເລາະບ້ານເລາະເມືອງ ຫາເງິນຫາຄຳກໍໃຫ້ລ່ຳໃຫ້ລວຍ. ສາທຸ ສາທຸ. ໂອ້ຍ ຄືກັນແຫຼະ ສາທຸເດີເນາະ. ນີ້ກໍໄດ້ຍ້ອນແລ້ວ ສາທຸ. ໂດຍ. ໃຫ້ລ່ຳໃຫ້ລວຍ. ສາທຸເນາະ. ໃຫ້ອາຍຸໝັ້ນຂວັນຍືນ. ເອົາ ກະໃສມາທາງ ເອົາອັນນັ້ນໄປ ມີແຕ່ວ່າຜູກຊະ ທາງເຈົ້າກໍໄດ້ເນາະ ໃຫ້ທາງແມ່ຕູ້ຫັ້ນແຫຼະຜູກເອົານຳ. ຜູກແລ້ວເດ້. ຜູກແລ້ວມື້ເຊົ້ານີ້. ໄກຢູ່ດອກຊັ້ນ. ຜູກກັບຜູກໃໝ່ ຜູກ ຜູກກັບຜູກໃໝ່ວ່າຊັ້ນ. ຜູກກັບໃສ່ຝ້າຍນີ້ເນາະ. ໂອ້ຍ ເນາະ. ບໍ່ໄດ້ ບໍ່ໃຊ້ເງິນໄດ້ນະ ບໍ່ເປັນຫຍັງດອກ. ປ້າຍຜູກແຂນນີ້ກໍພໍແລ້ວ ບໍ່ເປັນຫຍັງ. ແລະ ສະຕາມແລະ ໃຫ້ໃຫ້ກັນ ຢູ່ແລະ ດີກວ່າຂ້າວນະ. ໄດ້ ໜາວຄືໄປເໜືອຫຼຽງນະ. ພິກຊ້າຍພິກຂວາຢູ່ບັດນີ້ເນາະ. ເມື່ອໃດເມື່ອຫັນອາຈານ ຄວາມເຈັບຢ່າໄດ້ ຄວາມໄຂ້ໃຫ້ມີ ອັນຕໍ່ໄປໜຶ່ງ ໃຫ້ຢູ່ດີ ສາທຸ ສາທຸ ສາທຸເນາະ. ເອົາ ຜູກໃຫ້ອາຍະແດ່ ໃຫ້ລາວຢູ່ດີມີແຮງຫັ້ນແຫຼະ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄືຮຽນໄດ້ ເອົາລົງໄປຊ່ວຍໄດ້ ປະຕຸມໂຕເຮົາ ຊິນໂດນມັນແມ່ ເຮົາຢູ່ດີມີແຮງເນາະ ເອົາກຸ່ມກລວນ. ໂດຍ ເນາະ. ຄືກະເຈາະບ້ານແພມານ ຕຸກເນາະ ກະເຈາະ ເຈາະ ເຈາະໃໝ່ເດ້ ເຈາະໃໝ່ ເຈາະໃໝ່ ເຈາະໃໝ່ນີ້ ເຈາະໃໝ່ນີ້ແມ່ນມັດໃໝ່ບໍ່? ເອົາ ຜູກ ຜູກ ຜູກຊັ້ນ ມອມເອີຍ ມອມເອີຍ ເອົາລົງໄປໂຊໄດ້ ຈະຕິໃຈໄດ້ ມອມບ້ານອອນເຣງເດີ ມາຈະຍັງເດີມອມເດີ ເອົາປລຸງປລັວເດີມອມເດີ ຈະໄດ້ແອມ ຈະໄດ້ ເອົາພາສາໂຕກໍໄດ້ ພາສາໂຕກໍໄດ້ດອກ. ເອົາ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ກະອັນໄດ້ແຫ່ຮອບເຮືອນຢູ່ບໍ່? ມີຢູ່ບໍ່ທາງພີ້? ມີຢູ່ບໍ່? ແບບຍ່າງວົນຮອບເຮືອນນະ ມີຢູ່ບໍ່? ບໍ່ມີບໍ່? ຄືວ່າແຫຼະເນາະ ມັນຢ້ານຖືບໍ່ຄືກັນເນາະ ໂຕເນາະ. ບໍ່ຈັກ ປະມານຈັກໂມງ ອັນທີ່ເພິ່ນອັນນັ້ນຕອນເຊົ້ານະ? 9 ໂມງ. ສູດທຳພິທີຫຍັງຫັ້ນໄດ໋ ປະມານ 9 ໂມງ. 8 ໂມງ 9 ໂມງ. ກະຖືວ່າຢູ່ໃນລາວໆນັ້ນ ແຕ່ວ່າອັນເພິ່ນເອີ້ນຫຍັງ ອັນກ່ອນຕາເວັນຊິຂຶ້ນນະ ຕ້ອງອັນນັ້ນບໍ່? ຕ້ອງເຮັດໃຫ້ມັນແລ້ວກ່ອນເຊີນອີ່ຫຍັງຂຶ້ນບໍ່? ມີຢູ່ບໍ່? ນະໄປ ນະ ບັດອັນທີ່ ບັດອ້າຍໄປ ອັນທີ່ກ່ອນທີ່ ບັດມະນາງເອຊາວ ໃຫ້ກໍເອຊາວເບິ່ງ ອັນນັ້ນ ໃຫ້ຕະຫຼືບໍ່ໄປ ເຮັດ ເພາະວ່ານີ້ແຫຼະ ກະຈັ່ງວ່າທາງບໍ່ຕູນ ມື້ນີ້ກະຂຶ້ນຫຍັງກະຈັບອັນຍອດອ້ອຍ ຍອດກ້ວຍ ຍອດຄູນ ແລ້ວກະຍອດຫຍ້າ ແລ້ວກະພາຍຕິບເຂົ້າ ແລ້ວຂຶ້ນມາພີ້. ເພາະວ່າທາງພີ່ເພິ່ນຊິແຕ່ເຊົ້າແດ່ໜ້ອຍໜຶ່ງພີ່ນ້ອງເນາະ ແຕ່ວ່າມັນທາງບ້ານເຮົາເຮັດພັດກະສວຍໆແດ່ນະ 8 ໂມງບໍ່ ຫຼືວ່າ 9 ໂມງ ຫຍັງປະມານນີ້ນະ. ກະພຸ້ນແຫຼະ ເຂົ້າຢາເມື່ອກີ້ນີ້ໂລດນະ. ບໍ່? ຕາຍ ມາທັນແຕ່ຊິໄດ້ລ້າງຖ້ວຍແລ້ວຊະນີ້ເນາະ. ພໍກິນຢູ່ລະວ່າຕູ້ ກັບເຂົ້າກັບນ້ຳ? ໂດຍ. ພໍຢູ່ເນາະ. ຢ້ານວ່າ ຢ້ານມັນບໍ່ພໍຢູ່ພໍກິນ. ເຮັດແນວໃດກິນໝູ? ຄືຈືນ. ຈືນເອົາ. ຂົ້ວ. ໂອ້ ຂົ້ວໃສ່ຜັກນັ້ນບໍ່? ປຸງແລ້ວເຂົ້າຕຳ. ຕຳ. ແນ່ ໄຄຢູ່ຊັ້ນເນາະ. ທາງລູກນັ້ນມາສອງຄົນບໍ່ຕູ້? ໃຜແດ່ ຄົນໃດຜູ້ເພິ່ນມາຮ່ວມນຳ? ຄົນໃນບ້ານນີ້. ຄົນຢູ່ໃນບ້ານນີ້. ລູກໃພ້ ລູກເຂີຍລາວກໍມາ. ໂອ້ ມາເບິດເນາະ. ດີລະ ດີລະ ໃຫ້ມາອົບອຸ່ນນຳຫັ້ນແຫຼະ ຂຶ້ນເຮືອນໃໝ່ໄຕ່ເຮືອນງາມກໍໄດ້ ມາອົບອຸ່ນນຳ ຍິນດີນຳ. ແຕ່ວ່າຜູ້ອັນນັ້ນນັ້ນ ຢູ່ໄກຫັ້ນຍັງບໍ່ທັນມາ. ຜູ້ຢູ່ໄກນະບໍ່ທັນມາ. ໄດ້ໄປບອກເພິ່ນຢູ່ບໍ່? ສະເພິ່ນຮູ້ຢູ່ບໍ່? ມາແລ້ວ ມັນໄກ ໄປແຕ່ວ່າ ຢູ່ບ້ານຊຽງແລ. ບ້ານຊຽງແລໂຄກພຸ້ນ. ເຂົ້າບ້ານນາລາຍຫັ້ນບໍ່? ແມ່ນ. ເອົາ ເຕີມໜຶ່ງຢູ່ເດ້ພີ່ນ້ອງເອີຍ ເຂົ້າໄປຫັ້ນກໍໄດ້. ມັນກະໄກຢູ່ ຄືວ່າຫັ້ນແຫຼະເນາະ. ກະບໍ່ເປັນຫຍັງ ມີແຕ່ວ່າກໍມີເວລາໃຫ້ເພິ່ນມາຢ້ຽມຢາມນຳ. ໃຫ້ເພິ່ນມາຂຶ້ນຮ່ວມຍິນດີນຳດັງກໍໄດ້ດອກ. ໂດຍ. ລູກເອງຢູ່ບ້ານດຶກບ້ານໄກຕາມ. ໂດຍ. ກໍຄືເວົ້າຫັ້ນແຫຼະເດີ ມີແຕ່ຕັ້ງອົກຕັ້ງໃຈບາດນີ້ ໃຫ້ເບິ່ງແຍງເອົາເດີ. ເຮືອນໃໝ່ເຮືອນງາມຫຼັງນີ້. ນ້ຳໃນເດ້ ພໍຢູ່ພໍກິນຢູ່ບໍ່? ແຂກຄົນເພິ່ນມາໃນຕູ້. ເພາະວ່າເຮົາຊື້ໃຫ້. ນ້ຳກໍເຫຼືອ ເຂົ້າກໍເຫຼືອ. ໄຄຢູ່ດອກ ຄຳວ່າມັນເຫຼືອ ເຮົາຢ້ານມັນບໍ່ພໍກິນຫັ້ນແຫຼະ. ເພາະວ່າຕູນກໍຈັດແຈງມາໄວ້ໃຫ້ຫັ້ນແຫຼະພີ່ນ້ອງເອີຍ. ທີແລກແມ່ຕູ້ລາວກໍວ່າ ພໍ່ຕູ້ລາວວ່າຊິບໍ່ຫາຫຼາຍປານນັ້ນແຫຼະຕິ. ຫາເວົ້ານິດໆໜ້ອຍໆນີ້ແຫຼະລາວວ່າ. ເຮີ້ຍ ຄັນວ່າໜ້ອຍກໍຄືວ່າຢ້ານໝູ່ກິນ ຄືວ່າຢາກກິນຜູ້ດຽວ. ຫາກວ່າມັນເວົ້າບອກໝົດໝູ່. ບ້ານໃກ້ເຮືອນຄຽງແຫຼະເນາະ. ກໍດີແລ້ວ ພໍດີລາວກໍກັງວົນຢູ່ດອກ ວ່າເລື່ອງແນວຢາກແນວກິນກໍໄດ້. ພໍດີທາງບໍ່ຕູນກໍໄດ້ຈັດແຈງມາໄວ້ໃຫ້ແຫຼະ ເລື່ອງກັບເຂົ້າກັບນ້ຳ ກໍເປັນທາງພໍ່ກັບແມ່ລາວຫັ້ນແຫຼະ. ຈາມແຫຼະ ຈາແນະມາປະ ໃຫ້ຊື້ແນວຢາກແນວກິນມາໄວ້ໃຫ້. ແລະປະກາ ກິນເຂົ້າ. ຫາ ເຮັດອະໄລບາດນີ້? ກິນໄກ່. ກິນໄກ່. ວ້າວ ຈົ່ງໄວ້ໃຫ້ພິເສດເລີຍນີ້ເນາະ. ກິນໂລດນີ້ ກິນໂລດ. ຄັກແນ່ອີ່ຫຼີນີ້. ເອົາແມ່ຕູ້ ເອົາແມ່ ນຳແມ່. ຈວດໂລດໃດ. ຂຶ້ນເອົາໝາກເຜັດກ່ອນ. ເນາະ ໄກ່ໂຕໜຶ່ງ ໄກ່ຂວັນບໍ່ນີ້? ໄກ່ໂພ. ບໍ່ ເຮັດໄກ່ເຮັດຂວັນນັ້ນບໍ່? ໄກ່ຜູກແຂນບໍ່ຕູ້? ອ້າຍວ່າຢາກກິນໄກ່ໂຕໂພ. ໂຕໂພແລ້ວ. ໂອ້ຍ ຈັ່ງແມ່ນຈຳຄັກແທ້ໆ. ໂອ້ຍເນາະ. ຫວຍ ມີແຕ່ແຈ່ວສີກແຈ່ວຈ້ຳໂລດແລ້ວ. ເບິດເທົ່ານັ້ນແຫຼະ. ເນາະ ໃຊ້ອັນ ກູຈັບເຮັດເບິ່ງບໍ່? ບໍ່ຈ້າ. ເອີຍ ຢາກກິນກ້ວຍ ກິນໂລດນະ. ກໍຕ້ອງມີເລື່ອງອັນໃດ. ທາງບໍ່ຕູນກໍໄດ້ ແຊບບໍ່? ມັກຄັກ ດີເດ້ ເວົ້າແລ້ວກໍກິນກະເພາະໄດ້ນະ ອາຫານກິນກະເພາະໄດ້ວ່າຊັ້ນ ບໍ່ຕູນກໍເອົາໄປແຫຼະ ກິນໝາກກ້ວຍໄດ້ເນາະ ອັນວ່າຊ່ວງເຊົ້າ ເພາະວ່າມັນຊິເວົ້າແລ້ວກໍຢາຊະນິດໜຶ່ງພຸ້ນລະ ເຄືອບກະເພາະ ກິນກ້ວຍນີ້ດີ ຄືວ່າອັນແຫຼະເນາະ. ບໍ່ໄດ້ມີພາຂວັນບໍ່? ມີຢູ່ບໍ່ພາຂວັນ? ບໍ່ໄດ້ມີບໍ່? ມີແຕ່ເຮັດແບບລຽບງ່າຍນັ້ນເນາະ ມີອັນວ່າ ເອົາກົງໝາກກ້ວຍ ນູ້ນນີ້ນັ້ນນະເນາະ. ເຕັມແລ້ວ ເຕັມໃຫ້ພີ່ນ້ອງ. ຮະ? ວ່າສົງໄສເຂົາເຈົ້າເຕັມໃຫ້ແຕ່ມື້ວານນີ້. ເອົາ ເພິ່ນຕຽມໄວ້ ຈັດແຈງໄວ້ຢ້ານບໍ່ທັນຫັ້ນແຫຼະຕິ. ຄືວ່າຫັ້ນແຫຼະ ລາວກໍຫຼົງລືມເຮັດພາຂວັນເທົ່ານັ້ນ. ບໍ່ເປັນຫຍັງດອກ ແລ້ວທົ່ວພໍດີແລ້ວເດ້. ກໍໂອເຄແຫຼະ ນີ້ກໍໄດ້. ຕ້ອງໄປສຳບາຍວ່າຊິໄດ້ກໍແຕ່ງເອົາເອງ. ໄດ້ ເນາະ ຄັກແລ້ວບາດນີ້. ມັນກໍເໝາະເຈາະແທ້ເດ້ພີ່ນ້ອງເອີຍ. ງາມວ່າຊັ້ນຊະເນາະ ກໍພໍດີກະທັດລັດເນາະ ບໍ່ນ້ອຍບໍ່ໃຫຍ່ ພໍດີ ແລ້ວກະອັນຫ້ອງກັບໂຖທາງນອກນີ້ກະພໍດີກວ້າງເດ້ ກວ້າງກວ່າເຮືອນນ້ອງພັນອີກເນາະ ເພາະວ່າເຮືອນນ້ອງພັນນີ້ຈົ່ງຫ້ອງມັນໄວ້ໃຫຍ່ໂພດ. ແລະທັງໝ່ອງນັ່ງຫຼິ້ນຊິມັນພັດແຄບຫັ້ນນະ. ແຕ່ນີ້ແບບບາລານກັນເລີຍຫັ້ນນະ ແບບພໍດີແບ່ງເຄິ່ງວ່າຊັ້ນຊະ. ພໍດີງາມ. ແຂກຄົນເພິ່ນມາກໍຊິເຕັມເບິດເດ້ນີ້ເນາະ ມື້ເຊົ້ານີ້ເນາະ. ເຕັມເບິດ. ດີແລ້ວ ດີແລ້ວ ດີໃຈນຳຫຼາຍໆ ທາງບໍ່ຕູນກໍໄດ້ ເຖິງແມ້ວ່າບໍ່ໄດ້ເກັບພາບບັນຍາກາດຊ່ວງເພິ່ນມາ ແຂກຄົນເພິ່ນມາຮ່ວມງານຫຼາຍ ກໍບໍ່ເປັນຫຍັງເນາະ ກໍມາເອົາບັ້ນທ້າຍນີ້ແຫຼະ ທາງບໍ່ຕູນກໍໄດ້ ມາເອົາບັ້ນທ້າຍນີ້ແຫຼະ ມາລ້າງຖ້ວຍລ້າງຈານນີ້ແຫຼະ ເຮັດໄດ້ຫຼາຍຊັ້ນ. ເສື້ອມາຫຍັງແລ້ວ ມາລະບໍ່? ເສື້ອມາເຮືອນເກົ່ານະ. ໂອ້ ຍັງບໍ່ທັນໄດ້ມາໝົດ. ຍັງບໍ່ທັນໄດ້ມາເບິດ. ໃນສ່ວນໃດທີ່ມັນບໍ່ເປັນຕາໃຊ້ກໍບໍ່ຕ້ອງເອົາຂຶ້ນມາເດີ. ໄປເຮີ້ຍ. ຖ້ວຍບ່ວງກໍຍັງ ໝໍ້ກໍຍັງ ກົກເຂົ້າກໍຍັງ. ນັ້ນແຫຼະ ບັດແລ້ວກໍເອົາມາເດີ. ກ່ອງໂຟມມັນນີ້ກໍເອົາໄວ້ໃຊ້ ໄວ້ສອຍ ໄວ້ແຊ່ຫັ້ນແຊ່ນີ້ເດີ. ກ່ອງໂຟມນັ້ນກໍໄດ້ ໄດ້ເບິດແຫຼະພີ່ນ້ອງເອີຍ. ໂອ້ຍ ຄືຈັ່ງໜາວເນາະເຮີ້ຍ ມື້ນີ້ເນາະ. ມື້ວານນີ້ພັດຮ້ອນ ແຕ່ວ່າຈະເປັນເຢັນດີເດ້ມື້ນີ້ນະ ລົມພັດ ຍາມມື້ແລງນີ້ແຮງຊິເຢັນແລ້ວນີ້ ຄືຊິບໍ່ອາບນ້ຳອີກແລ້ວເນາະ. ຖາມກັນດູ ຖາມກັນດູ. ມັນໄປໄດ້ຈ້ະມັມ? ເຕີບເລີຍໄປ. ເຮົາໄດ້ອາບນ້ຳ ເຮົາ. ມື້ເຊົ້ານີ້ໄດ໋. ອ້າວ ມື້ເຊົ້ານີ້ບໍ່ໄດ້ອາບນ້ຳ. ໂອ້ຍ ຊ່າງເວົ້າແທ້. ຊິແຕ່ງງານມັນທົນໄປແລ້ວ ມື້ວານນີ້ ມື້ ອ້າວ ມື້ວານນີ້ອາບຢູ່ ແຕ່ມື້ເຊົ້ານີ້ບໍ່ໄດ້ອາບ. ຕື່ນສວຍ ເບີຍບໍ່ໄດ້ເນາະ. ຕື່ນສວຍບໍ່? ໂອ້ຍ ຄືຈັ່ງ ບໍ່ໄດ້ຊ່ວຍ ແຕ່ມັນແຕ່ເດັກເທົ່ານັ້ນ ບໍ່ຢາກອາບແທ້. ບອກຢູ່ໃຫ້ອາບນ້ຳເດີວ່າ ເກົ້າຜົມແຕ່ງໂຕງາມໆວ່າ. ເກົ້າຜົມແຕ່ງໂຕງາມໆ. ຄືບໍ່ໃສ່ອັນນັ້ນແດ່? ເກົ່າ ມີແຕ່ເລືອກເອົາໄວ້ ໄວ້ໃຊ້. ໃຊ້ເສື້ອໃໝ່ນະ ຄືບໍ່ໃສ່ເສື້ອໃໝ່ນະ? ເສື້ອນີ້ ເສື້ອໃໝ່. ໂອ້ ກໍໃໝ່ນັ້ນນະ ແຕ່ເຈົ້າເພິ່ນ ມັນຈະໜາວ ເສື້ອໃໝ່ ເສື້ອໃໝ່. ເສື້ອມັນຈະໃໝ່ ອາຍແທ້ນະ. ທາງບໍ່ຕູນໄດ້ຊື້ໃຫ້ເພິ່ນພີ່ນ້ອງເອີຍ ສິ້ນນຳແດ່ສອງຜືນ ເສື້ອຍືດສອງໂຕ ເສື້ອແຂນສັ້ນ ແລ້ວກໍທັງອັນເສື້ອໝາກກະແລັງລາຍຫຼອກຜູ້ເຖົ້າ. ກິນໂລດນາ ບໍ່ຕ້ອງອັນນັ້ນນະ. ເພິ່ນເອົາມາໃຫ້ກິນລະກິນໂລດ ບໍ່ເປັນຫຍັງດອກ. ຊິລັບໆລໍໆຫຍັງ ຢາກໄດ້ກໍກິນເລີຍ. ຊິຍາກອີຫຍັງ ເຫັນຄືວ່າ ຮະ ນັ້ນເນາະ ທ່ານໜຶ່ງ ເຈົ້າເຊົາຜູກແຂນນີ້ ບໍ່ ມື້ເຊົ້ານີ້ບໍ່? ຮະ ມື້ເຊົ້ານີ້? ເຊົາຜູກແຂນແລ້ວກໍຍ່າງຊະຕິ. ໄລ່ຫຍັງຊະ? ຍົບເອົາ ຍົບເອົາ ເນາະ ໂດຍ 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 ເອົາ ພາກັນກິນນຳກັນແຫຼະ. ສີກໂລດເກີະ ລຸຍ. ເອົາໂລດນະ. ວິກິນ ກິນນຳກັນນີ້ແຫຼະ ມັນຈັ່ງແຊບເນາະ. ໃຊ້ອັນ ທ່ານຜູ້ວ່າເຮົານະ ມາແມ່. ເອົາ ຮະ ຕາຍ ມາກິນ ມາກິນໄກ່ ໄກ່ນີ້ ຕົບໃຫຍ່ໜຶ່ງ. ຮະ ມາແມ່ ນີ້ມາເອົາຂາໜຶ່ງເອງດີມາ. ໂອ້ ຕັ້ງລຸງໜວດພີ່ນ້ອງເອີຍ. ຂາ ລຸງ ແຕ່ຂາມັນຄືໄວແທ້ລຸງ. ກໍເວົ້າຂານີ້ຈັ່ງແມ່ນໄວເນາະ. ໂອ້ຍ ມາ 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 ຄືຊິໃຫ້ລຸງກິນໜັງໄກ່ນີ້. ໜັງໄກ່ວ່າຊັ້ນ. ໜັງໄກ່ ໄຕໄກ່ຊີ້ດອກ. ໃຜຊິວ່ານ້ອງ? ໄຕໄກ່. ເຄື່ອງໃນໄກ່ນັ້ນນະ. ສຽງສາວຫາກິນໄຕໄກ່. ມັນບອກຍາກຕິລຸງ. ມັນເວົ້າດື້ເວົ້າມຶນເນາະ. ແມ່ນ. ມຶນແລ້ວ ເກີດມຶນແລ້ວ. ມີແຕ່ ບໍ່ກິນດອກລຸງເອີຍ. ແມ່ນ ບໍ່ກິນໜັງໄກ່. ໂດຍ ສະບາຍດີລຸງ ສະບາຍດີ. ນີ້ລຸງນີ້ແຫຼະ ໄດ້ເກັບບັນຍາກາດຊ່ວງເຊົ້າໆເນາະ. ແມ່ນ. ຄົນຫຼາຍຢູ່ບໍ່ລຸງ? ຫຼາຍຢູ່. ເຕັມເຮືອນລາວ? ເຕັມເຮືອນ ເຕັມເບິດເດີ່ນແລ້ວນີ້. ຄືວ່າລາວມ່ວນເຄິ່ງໜຶ່ງເນາະລຸງ. ເກີນຄາດ ເກີນຄາດດີໆ. ມ່ວນກໍມ່ວນເຄິ່ງຫົວໃຈເດ້. ໂອ້ຍ ເຕັມຫົວໃຈກໍບໍ່ໄດ້ດຽວນີ້ນະ. ແລ້ວແລ້ວບໍ່ນີ້? ຮຽບຮ້ອຍແລ້ວ. ມີແຕ່ ສີກໂລດແຫຼະ. ບໍ່ ໃຫ້ກິນແລ້ວ ນະ. ບໍ່ ມື້ເຊົ້ານີ້ຢ້ານເບິ່ງຢູ່ ມື້ເຊົ້ານີ້ເນາະ ແຕ່ເລັງໄວ້ແຕ່ເຊົ້າພຸ້ນແຫຼະ ແຕ່ຍັງບໍ່ກິນ. ຖ້າຈະມາຊິ. ເນາະ ຄັກ ອັນນີ້ເພິ່ນວ່າໜັງໄກ່. ນີ້ຫັກອອກຊິເປັນນ່ອງມັນນີ້. ຫັກອອກມາຊິເປັນແຂ້ງ. ເອົາ ມັນເປັນຂາມັນ. ຂາມັນຢູ່ພີ້ ນີ້ຄືຂາມັນນີ້. ສະໂພກ. ເອົ້າ ກໍຈະເອີ້ນຂາມັນໄດ້ລຸງ. ເອົ້າ ຂາກະຈຳກັບກັນໃຫ້. ກໍຍັງເວົ້າ ກໍຍັງບອກຢູ່ ກໍຍັງບອກຢູ່ ຫັກມາຊິເປັນນ່ອງ ກໍຍັງບອກຢູ່ເນາະ. ເອົ້າ ກໍຈະເອີ້ນແຂ້ງມັນໄດ້ລຸງ. ຫັກມາຊິເປັນແຂ້ງ ເອົ້າ. ແຂ້ງນະ ກໍໄດ້. ຖືກວ່າ ແຂ້ງຈະໄດ້ ມັນແຂ້ງກໍແຂ້ງ. ເອົາ ຫຼືວ່າອອກເປັນຂາຊິບໍ່? ເບິດຜູ້ນີ້ຂ້ອຍວ່າ. ຂາຕຸ້ຍນະ ຂາບາດຖືກ. ຖືກ ເຕັມລຳ. ອັນນີ້ກໍແຂ້ງເລີຍ. ນີ້ບອກກໍຊິໄດ້ກິນຫຼາຍຍ້ອນຄື. ມັນບໍ່ແມ່ນສະໂພກມັນບໍ່ເຮີ້ຍ. ນີ້ ມັນສະໂພກຂາມັນນີ້. ຄຳເວົ້າເພິ່ນວ່າເຮົາກໍແມ່ນພຸ້ນແລ້ວ. ແມ່ນ. ໄປເບິດແລ້ວເຟືອງກົ້ນຕຸ້ຍເຮົານີ້. ອັນນີ້ກໍຂາ ອັນນີ້ເອີ້ນນ່ອງ. ອ້າວ ອັນນີ້ນັ້ນ ຕີນ ຖ້າເປັນພາສາໄທເພິ່ນກໍເອີ້ນເທົ້າໄກ່. ກໍຖືກໄດ້ລຸງ. ຕີນໄກ່. ກໍຖືກກັບຕີນມັນນີ້. ຖືກ. ເອີຍ ເນາະ. ເອົາກັນໄໝຄຳ ມາແມ່. ຮະ ເອົານາ ກິນໂລດນະ ບໍ່ຕ້ອງຢ້ານນະ. ກິນອີ່ມແລ້ວ. ອີ່ມແລ້ວ. ໄດ້ ລອງກ່ອນ ຊິມກ່ອນເດີ. ເອົາ ຊິມກ່ອນ ມາ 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 ຊັ້ນເອົາ. ຄຳອີ່ມແລ້ວເບິ່ງ ອ້າຍຫາໄດ້ຊັ້ນເອົາ. ກິນແລ້ວເຂົ້າ. ຈຸ ກິນ ກິນ ຮະ ກິນ ຖ້າອີ່ມນະ ກິນ. ຍັງບໍ່ຊິມກ່ອນ. ໄດ້ ຈັ່ງເວົ້າແຊບ. ມາຊັ້ນ ມາ ມາ ມານັ່ງຄຽງຂ້າງນີ້ມາ. ມາພີ່ນ້ອງເອີຍ. ຮູ້ສຶກແລ້ວບັດນີ້ລຸງ? ຍັງອີກຢູ່. ຍັງຢູ່. ໂອ້ຍ ຄືບໍ່ກິນເປັນຕ້ອມ. ໂອ້ຍເນາະ. ສອງຂາແລ້ວກໍຍັງວ່າມັນບໍ່ຮູ້ລົດຊາດຢູ່ຕິ. ແມ່ນ. ຕາຍ ຄືຈົນບອກໃຫ້ປານນີ້ ເບິດໂຕເດ້ ກໍໄດ້ກິນແຕ່ໝາກກ້ວຍກັບເຂົ້າອີກແລ້ວຊະ. ແຕ່ເບິດໂຕນີ້ຊິຮູ້ສຶກຍັກກ່ອນ. ນີ້ກໍຂາຂອງ. ບໍ່ ໄດ້ໄປໃສຫຍັງ. ໂອ້ຍເນາະ ຕູ້ເນາະ. ໃກ້ແລ້ວເນາະນີ້. ໃກ້ແລ້ວ. ໄດ້ໜຶ່ງ ຍັງບໍ່ເຕັມທີ່. ເນາະ. ເອົາໄປໃຫ້ໝົດສັງຂານລຸງ ເຕັມທີ່. ໄດ້ ເບິດ ຈະວ່າຮູ້ສຶກແລ້ວບັດ. ມາເດີພີ່ນ້ອງເດີ ມາກິນ ອັນຫຍັງ ເພິ່ນເອີ້ນວ່າຫຍັງ? ດ້ວຍ ດ້ວຍ. ກິນລວມນຳກັນນີ້. ໂດຍ ມາເດີ. ອັນບໍ່ແລ້ວກັນເນາະເຮີ້ຍ ອັນແມ່ຕູ້ ເຮີ້ຍ ຕູ້ມາ ມາຕູ້ ອັນເພິ່ນອັນນັ້ນຢູ່ບໍ່ ເພິ່ນໄດ້ສີກເບິ່ງຢູ່ວ່າຄາງຄີງມັນນະ? ບໍ່ຈັກນຳເຂົາຜູ້ແກ່. ເບິ່ງເດີ ຈະເບິ່ງເດີ ຍັງນະ ຄາງ ຍັງຢູ່ເດ້ ເຮົາວ່າເນາະ. ເບິ່ງຕີນມັນນະ. ໂອບກອດຢູ່ບໍ່? ຄັກຢູ່ບໍ່ລຸງ? ເບິ່ງເບິ່ງດູຫາ. ຮະ? ເບິ່ງເບິ່ງດູ ຖ້າເບິ່ງເປັນນະ. ອັນນີ້ເລີຍ ຈຸກະຕາງປາຍເບິ່ງອັນນັ້ນ ບໍ່ໄດ້ງໍຊີ້ຊ້າຍຊີ້ຂວາລະຫວາເນາະ. ຈຸ່ມຢູ່. ຈຸ່ມຢູ່ເນາະ. ເຫັນບໍ່? ຈຸ່ມ ງາມຢູ່ເດ້ເນາະ. ຫໍ່ຢູ່. ໃຄຢູ່ຊັ້ນ. ແລ້ວກໍລະວ່າແລ້ວແຫຼະເນາະ ແຕ່ຊ່ວງລະຊາວນັ້ນແຫຼະ. ພໍໄດ້ ຄຳວ່າຟື້ນລູກເຕົ້າລາວກັບລູກກໍຈັກຊິວ່າຈັ່ງໃດ ບໍ່ເຫັນນຳ. ພໍ້ຢູ່ບໍ່? ຈັກຄົນໃດເປັນຄົນໃດ ມື້ເຊົ້ານີ້ນະ. ຄົນໃດຊະ? ຫົ່ມເສື້ອສີແດງຫັ້ນເດ້ ຕາ ເຫັນຢູ່ ຮູ້ຈັກຢູ່ພຸ້ນນະ. ກິນໄໝນະ? ຕາເຊື່ອງຫັ້ນ. ຕາເຊື່ອງ. ຕາເຊື່ອງມັນລູກຊາຍຫັ້ນເດ້ ເຊື່ອງຕາມັນ. ປາແກ້ວວ່າ ມາຕູ້ມາ ກິນ ບໍ່ເຄີຍກິນໝູເລີຍເຊົ້ານີ້. ບໍ່ໄດ້ເກງໃຈເດ້. ບໍ່ເຄີຍກິນໝູເລີຍເຊົ້ານີ້. ກິນໝູແລ້ວ ເນາະ. ກິນໝູແລ້ວ ກິນ ຢາລະ ກິນ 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 ຕູ້ເອີຍ ມາແມ່. ກິນ ກິນນະ. ກິນແລ້ວບໍ່ເຈົ້ານະ? ອີ່ມແລ້ວ. ໄຂ່ແນ່ ໄຂ່ແນ່ບໍ່? ຮູ້ສຶກວ່າ ແຊບຢູ່. ແຊບຢູ່. ໄຂ່ຢູ່ ແຊບກະບໍ່ໄດ້ນະ. ຄືຈະວ່າຊິມັນບໍ່ຖະໜັດເລີຍ ສະໝອບຕັບແຂງຢູ່ນີ້ກໍບໍ່ປານໃດລະ. ເອົາແບບເດັງ ວ່າມັນແລ້ວຈາກເຮັດພິທີເດ້. ເນາະ. ແມ່ນ ເອົາ ກິນໄດ້ພີ່ນ້ອງເອີຍ ບາດນີ້. ພີ່ນ້ອງ ນີ້ແຫຼະ ດີໃຈນຳຫຼາຍ ທັງບໍ່ຕົນກໍໄດ້ ກິນນ້ຳລາຍນຳ. ບາດໜຶ່ງ ວ່າ ລະອາຍບໍ່? ບໍ່ເຄີຍກິນນຳກັນບໍ່? ຫື? ບໍ່ເຄີຍກິນນຳກັນ. ເຄີຍຢູ່ຕູ້. ໄກ່ເອີຍ. ຢ້ານວ່າລະອາຍ. ບໍ່ ນ້ອງພອນຄຳບໍ່ໄດ້ກິນໄກ່. ແລ້ວສະບາດນີ້. ລາວລົດຢາກອື່ນໄດ້ເກືອກຢູ່ ວ່າເວົ້າວ່າລາວບໍ່ກິນໄກ່ ລົດແລ້ວເລີຍບາດນີ້. ຄືເຈົ້າ ຕະກີ້ກິນຢູ່ ດຽວຫຼັງມາເລີ່ມຢາກຢາແລ້ວ. ເລີ່ມຊິບໍ່ກິນໄກ່ແລ້ວ. ຕາຍ ຢ້ານເອມກໍເຊີຍໄປເລີຍນີ້ແມ່. ກິນແຕ່ກ້ວຍ ກິນແຕ່ຫຍັງໄປເຊີຍ. ເຊີຍໄປເລີຍນີ້ແມ່. ເລືອກເຊີຍລຸງ. ກໍບໍ່ເປັນເຊີຍ. ແມ່ນແລ້ວລຸງເອີຍວ່ານີ້ ຄລຳເລີຍດຽວນີ້. ຄລຳ. ພອນຄຳເຊື່ອແທ້ບໍ່ກິນພອນຄຳ. ຕໍ່ຢູ່ ເນາະ ພອນຄຳເນາະ. ຮະ? ພອນຄຳ ໂຕບໍ່ກິນແທ້ເນາະ. ກິນເດ້. ເອົ້າ. ກິນບໍ່ຊະ? ກິນເລີຍ. ວ່າບໍ່ກິນໄກ່ກິນເກີວ. ໂອ້ ສຽງວ່າລຸງວ່າເອົາຈັ່ງຊັ້ນ. ແລ້ວລະບໍ່ ດູດໄຮ່ດູດນານະ? ກຳລັງຊິໄປເນາະ. ແລ້ວຈັກໄຮ່? ຍັງ ຖ້າໄດ້ດູດເພິ່ນທັນ. ເຊື່ອຈັບອ່ະ. ໄກ່ອອກຊື່ບໍ່? ນີ້ມັນກໍນ້ຳຕານນຳຈ້ະ. ເຈົ້າຈະເພດ. ພໍລຸງເຮີມຢູ່ມື້ຄືນນີ້ ແລ້ວກໍວ່າດຽວວິດບຸນກ່ອນຊິຂຶ້ນມາລະວ່າ. ດຽວແລ້ວ ແລ້ວຈາກຕົວນີ້ ຕໍ່ເລີຍ. ຮະ? ກວ່າຂຶ້ນມາກໍຄືວ່າແລ້ວເນາະ ລົດທີ່ ວິດບຸນລະວ່າ. ຈັ່ງຈານຕັນຄືຈັ່ງຄືນີ້ມັນໄດ້ ຮະ ຈ້າ ຈ້າ. ນີ້ຕັບໄກ່ ນີ້ກຶນໄກ່. ລຸງ ຕັບມັນຄືກິນເດ້. ຮະ? ຕັບໜ້າກິນປະ? ຕັບຄືກິນ. ອຸດສ່າເວົ້າວ່າໂຕບໍ່ກິນໄກ່ຢູ່. ລອງເບິ່ງ ລອງເບິ່ງກ່ອນ. ໃຊ້ກິນນຳກັນກໍຕູນນະ. ເອີ ຕູນນະ ກິນຜູ້ດຽວ. ຈະໝັ້ນຈ້ະ ເນາະ ກິນເອົາໄດ້ຕູ້ເອີຍ. ຮະ? ໃຊ່ ເດ້ຂານ. ເອົ້າ ເບິດແລ້ວບໍ່? ກິນລະຂາໜຶ່ງນະ. ໂອ້ ສົມລາວວ່າ ແບ່ງຂາໜຶ່ງມາຢູ່ລະວ່າ. ຊິມເດ້. ໄກ່ໂຕໃຫຍ່ກິນຢູ່ສອງຄົນນັ້ນ ກິນນຳກັນນະ. ປົກກະຕິບ່າວຕູນກໍຂາໄກ່ກໍບໍ່ກິນ ກິນແຕ່ພວກເປັນຫົວເປັນຫຍັງມັນ. ໂອ້ ຢ່າຊິເວົ້າແນວນັ້ນ ຜິດກັນໂລດນັ້ນນະ. ເອີ ກິນຄືກັນນັ້ນແຫຼະ. ເວົ້າໄປວ່າແນວນັ້ນນະ. ໂອ້ ອົດເຂົ້າເອີຍ. ຕອນດັງເອື້ອຍເພິ່ນເນາະ ໄປດຳນາກັບຜູ້ບ່າວ ຜູ້ບ່າວ ຜູ້ສາວບໍ່ກິນດອກ ໂອ້ຍ ອອດເຂົ້າມັນ. ຜູ້ບ່າວໄປເວົ້າແນວນັ້ນລະບໍ່? ແມ່ນ ບໍ່ກິນຊ້ຳຕິເອີຍ. ໄປດຳນາຊິເປັນລົມນະ. ເອີ ເນາະ ຢ່າເຮັດນັ້ນນະ. ນີ້ ອັນນີ້ເພິ່ນຍອງແລ້ວບັດບໍ່ກິນ. ບໍ່ກິນເດ້ຕົວະ ບໍ່ໄດ້ເດ້ເນາະ ໂອ້ຍ ອົດດຽວນີ້ແຫຼະ. ອົກໄກ່ ບາດລອງມາກົກກັນ. ດຶງຕາເລືອດ. ເບິ່ງນີ້ຄືມັນພົ່ງມານີ້ ບໍ່ໄດ້ເດ້. ເອົາຄັກໄດ້ເກີ ຕົວມີປະຫວັດໄດ້. ເຂົ້າພົ່ງລົງນີ້ໂຢ ໄວ້ເນາະ. ຕົວມີປະຫວັດໄດ້ເລື່ອງນະ ເລື່ອງເຂົ້າພົ່ງລົງນີ້. ເຂົ້າພົ່ງລົງມັນບໍ່ໃຫ້ໝູປາກເນາະ. ງຽບ. ພີ່ນ້ອງເດີ ຢ່າວ່າກັນເດີພີ່ນ້ອງເດີ ກິນເພື່ອຄວາມແຊບ ເບິ່ງເພື່ອຄວາມບັນເທີງ. ມາເດີ ມາກິນນຳກັນ. ມາເດີ. ຄວາມບັນເທີງລຸງ ບໍ່ໄດ້ແຊບ. ອັນໃດກໍ ຄວາມບັນເທີງນະບໍ່ແຊບ. ເບິ່ງເພື່ອເປັນຄວາມບັນເທີງ. ຄວາມບັນເທີງ. ກິນໄປຊື່ໆ. ບໍ່ແມ່ນກິນເດີ ເປັນເພື່ອທີ່ເພິ່ນນະເບິ່ງ ແບບແຊບ. ໃຫ້ເບິ່ງມ່ວນຊື່ໆນະ. ເອີ ເພື່ອວ່າເຫັນວ່າໜ່ວຍກິນຊື່ໆ ເຫັນວ່າເພິ່ນວ່າຫາວ່າຫຍັງນະ ບໍ່ສຸພາບເນາະ. ໃຫ້ພີ່ນ້ອງເບິ່ງ. ແຊບຢູ່ເນາະ ຄັກໆໆໆ ຊວນຄືຕົ້ມໄກ່ກະບໍ່ຕົ້ມຈັກເທື່ອ. ໂອ້ ພໍໄດ້ກິນນຳແມ່ຕູ້ນີ້ແຫຼະບາດນີ້. ກິນແລ້ວນະ ເນາະ. ກິນດອກເພື່ອ ໄກ່ໃຕ້ນ້ຳກະບໍ່ກິນເທື່ອ. ໄກ່ຈັ່ງໃດ? ໄກ່ລາດ ໄກ່ລາດກັບໄກ່ພັນໂຕໃດແຊບ? ໂຕນີ້ແຫຼະຕູ້. ໂອ້ ໂຕນີ້ແລ້ວອະ ໄກ່ບ້ານເຮົານີ້ແຫຼະ. ໄກ່ພັນຫັ້ນເປັນລະມັນຫຼາຍ. ບໍ່ປານໃດໄກ່ພັນນະ ມັນສູ້ໂຕນີ້ແລ້ວບໍ່ໄດ້. ລາຄາກໍຍັງແພງໄດ໋ ເພິ່ນຂາຍຕາມທ້ອງຕະຫຼາດຢູ່. ແສນຕະ ເພາະວ່າເພິ່ນຊື້ເປັນຄົວເດີ ບໍ່ມີຕັບ ບໍ່ມີກຶ່ນ ບໍ່ມີຫຍັງ ມີແຕ່ໂຕກັບຫົວນັ້ນ ແສນສີ່ ແສນຫ້າພຸ້ນແຫຼະ. ພຸ້ນແລ້ວ. ອ້າວ ອີ່ຫຼີ. ເຂົາຂາຍຈັກຊິຂາຍແບບໃດ ຊື້ໂຕລະແສນ ແລ້ວຂາຍໄດ້ບໍ່ ແສນປາຍ. ໃຫຍ່ບໍ່? ເອົ້າ ໃຫຍ່ບໍ່ໃຫຍ່ກໍຄືເຂົາປີ້ງໄກ່ຊິໂນຫັ້ນ ເຂົາຂາຍເປັນໂຕຫັ້ນເດ້. ແມ່ນ ເພິ່ນປີ້ງຂາຍຊິໂນນະ. ຊື້ໂຕລະແສນ. ຍັງເຮີຍຫຼັງຕັບໂລດ ມັນແຂ້ວຫຼົ່ນນຳຈັກ. ເອົາຮະ ນີ້ບາດນີ້ ມັນຍວດໂລດ. ກິນບັດແຂ້ວອັນ ຄືຈົ້ວໂລດ. ເອີ ກ້ອນຫີນ. ແຍກ ຄືແບບອັນນີ້ໄດ້ບໍ່ ແສນຫ້າເນາະ. ໂອ້ ຊື້ໂຕລະແສນລະ. ໄປປີ້ງມັນກໍຊິປະມານນັ້ນໂລດແຫຼະຕູ້ເອີຍ. ເບິດຜູ້ມັນຊັບ ອີ່ມແລ້ວບໍ່ເຮີຍ? ຖາມກ່ອນໄດ໋ ເນາະ ປິດຕິບເຂົ້າໄວ້ໂລດ ວ່າບໍ່ທັນອີ່ມໂລດ ບໍ່ກ້າເວົ້າຫັ້ນນະ. ໂອ້ຍ ຢ້ານບໍ່ຊ້ຳ. ໂອ້ຍ ຈົນເອື້ອມພີ່ນ້ອງເອີຍ. ມັນຄື ແຊບ ແຊບ ແຊບ. ໄປເບິ່ງເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີລຸງເດີ ມາກິນນຳ. ໂດຍ ເອົາຕົວເນາະ. ເຫຼືອໄດ້ຂາໜຶ່ງ ເອົ້າ ໃສ ໄປຕອນໃດລະ? ພາກັນກິນ ແຕ່ກໍຍັງບໍ່ຫາຍ. ມັນເຫຼືອຂາໜຶ່ງຄືດຶງບໍ່ໄດ້ເບິດຊິດອກ ປະຕູໄປຕອນໃດ? ໂອ້ຍ ເບິ່ງໜຶ່ງນີ້ເດ້ ເອົາຕອນເຈົ້າເວົ້າຫັ້ນແຫຼະ ຂ້ອຍກະຊ່າງເວົ້າໄດ້ເນາະ. ຮຽບຮ້ອຍ ພັນ ໂອ້ຍ ຢາກໄດ້ນ້ຳກໍບໍ່ບອກໄດ້ ນຶກວ່າເພິ່ນຊິຍົກໄປເສຍຊະດອກເນາະ. ໄປກ່ອນເດີພີ່ນ້ອງເດີ. ເອົາ ໂອເຄເນາະ ຂອບໃຈຫຼາຍໆລຸງ ຂອບໃຈ. ເອີ ກິນໂລດຕູ້ ກິນໂລດ ມາເນາະ ບໍ່ຢາກ ອີ່ມແລ້ວເນາະ ຄັກອີ່ຫຼີແມ່ຕູ້ນີ້. ເອົາເນາະພີ່ນ້ອງ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ ຂຶ້ນເຮືອນໃໝ່ແມ່ຕູ້ເນາະ. ວັນທີ່ລໍຄອຍກໍມາເຖິງແລ້ວ ກໍຖືວ່າຈົບພາລະກິດຂອງບ່າວຕູນ ທີ່ໄດ້ຮັບມອບໝາຍແທນຜູ້ໃຫຍ່ເພິ່ນ ທີ່ໄດ້ເຮັດເຮືອນເຮັດຊານໃຫ້ທາງແມ່ຕູ້ອາຍຸ 6 ປີນີ້ ກໍຖືວ່າແລ້ວແລ້ວບາດນີ້. ດີໃຈນຳແມ່ຕູ້ເພິ່ນຫຼາຍໆເນາະ ທີ່ໄດ້ເຮືອນໃໝ່ຫຼັງງາມໆ ພໍໄດ້ນອນ ໜ້າໜາວຊິຮອດແລ້ວເນາະຕູ້ເນາະ. ແມ່ນ. ພໍແຮງແຫຼະພີ່ນ້ອງເອີຍ. ນີ້ແຫຼະ ທາງບ່າວຕູນກໍຈັ່ງວ່າເລັ່ງມືໃຫ້ມັນທ່ວງມັນທັນ. ແດດຮ້ອນກໍຢູ່ນຳຫັ້ນ ຝົນຕົກຫ້ຳກໍຢູ່ນຳຫັ້ນ. ໂດຍ ບັດນີ້ກໍ ດຽວນີ້ຫັ້ນ ຊິບໍ່ມີຝົນທຳຫົວແລ້ວບາດນີ້. ແມ່ນ ດຽວນີ້ສະຫວັນ ຊ່ວຍແລ້ວ ໄດ້ເຮືອນໃຫຍ່ ດີໃຈ. ມີແຕ່ວ່າໃຫ້ເບິ່ງແຍງຊ່ອຍກັນເດີຕູ້ເດີ. ໂດຍ ໃຫ້ປະຕິບັດເອົາແລ້ວ ບາດນີ້ເພິ່ນຊົດຊ່ອຍມາແລ້ວ ຖືວ່າ ໂອ້ຍ ດີຫຼາຍພີ່ນ້ອງເອີຍເນາະ. ມີແຕ່ລະວັງພວກນີ້ແຫຼະ ໄມ້ຜານີ້ຄືຮູ້ຫັ້ນແຫຼະ ມັນບໍ່ໄດ້ແຂງແຮງຄືໄມ້ແປ້ນເຮົາໄດ໋ຕູ້ເອີຍ. ຢ້ານໄມ້ຖືກໄມ້ຫຍັງແລ້ວ ຢ້ານມັນແຕກ ຢ້ານມັນຫັກນັ້ນແຫຼະເນາະ. ເອົາ ກໍຖືວ່າແລ້ວເປັນທີ່ຮຽບຮ້ອຍ ບາດນີ້ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ ທີ່ບໍ່ໄດ້ເກັບພາບບັນຍາກາດຊ່ວງເຊົ້າໆເນາະ ແຕ່ບ່າວຕູນກໍມາຄືເກົ່າພີ່ນ້ອງເອີຍ ມາກໍພິເສດຢູ່ໃດ໋ ໄດ້ກິນໄກ່ໂຕໜຶ່ງພຸ້ນເນາະ. ເພິ່ນກໍເປັນໄກ່ຂວັນນັ້ນແຫຼະວ່າຊັ້ນຊະພີ່ນ້ອງ ກໍຖືວ່າເຮັດພິທີຫຍັງແລ້ວຮຽບຮ້ອຍ ແລ້ວກໍຖ້າທາງບ່າວຕູນມາ ແລ້ວກໍຜູກຄໍຕໍ່ແຂນໃຫ້ແລ້ວ ແລ້ວກໍແມ່ນກິນໄດ້ລາວວ່າ ຄັນບໍ່ຊັ້ນລະກິນບໍ່ໄດ້ຄືເກົ່າເດ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆເນາະ. ແຕ່ທ້າຍຄລິບທາງບ່າວຕູນກໍຂາດບໍ່ໄດ້ແຫຼະ ພີ່ນ້ອງ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີເນາະ ຫຼາຍໆທ່ານທີ່ເພິ່ນໄດ້ສົມທົບຮ່ວມກັນເນາະ ຄົນລະນິດຄົນລະໜ້ອຍ ຈົນແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ກໍຂໍຂອບບຸນຂອບຄຸນເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍ. ບໍ່ວ່າຊິເຮັດທຸລະກິດການງານແນວໃດ ກໍຂໍໃຫ້ລາບລື່ນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ປີໃໝ່ຊິຮອດແລ້ວ ຂໍໃຫ້ມີແຕ່ສິ່ງດີໆລະເຂົ້າມາໃນຊີວິດ ຂໍໃຫ້ມີແຕ່ເງິນໄຫຼເຂົ້າ ເງິນໂດລາເບີຍ ໂຕເວົ້ານະ ເວົ້າບໍ່ເປັນໄດ໋ ບ່າວຕູນກໍໄດ້ ນ້ອງເພິ່ນເວົ້ານີ້ຄັກ ພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ຢູ່ດີມີແຮງ ຂໍໃຫ້ມີແຕ່ສິ່ງດີໆແຫຼະເນາະ ເຂົ້າມາໃນຊີວິດ ຂໍໃຫ້ອາຍຸໝັ້ນຂວັນຍືນເນາະ. ສາທຸເດີ ຜູ້ໃຫຍ່ເບິດທຸກທ່ານເນາະ. ໃສຄືມາລີ້ຢູ່ທາງຫຼັງເຮົາບັດນີ້. ໄປພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ ກໍຊິໄດ້ຂໍຈົບຄລິບປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ທັງ FC ກໍໄດ້ ທີ່ໄດ້ເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ຕັ້ງແຕ່ເລີ່ມຕົ້ນວ່າຊັ້ນຊະ. FC ແມ່ຕູ້ກໍມີໄດ໋ ຜູ້ຄົນເພິ່ນຄອຍເບິ່ງຄອຍແຍງຢູ່ເນາະ ກໍດີໃຈນຳຫຼາຍວ່າຊັ້ນເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີ. ໂດຍ ໄປ.